ນີ້ອອກມາໄກ ມາຢູ່ໃກ້ທາງດ່ວນ ແລ້ວກະບັນຍາກາດກະດີ ມາເບິ່ງເນາະ. ມື້ນີ້ຂ້ອຍເທຣດໄປກະຖືວ່າກຳໄລຫຼາຍຢູ່ ມານຳກັນຢູ່ສອງຄົນເນາະ. ມາເບິ່ງກຳໄລຂອງຂ້ອຍເບິ່ງ ກຳໄລຢູ່ 4 ລ້ານເນາະ. ເບິ່ງຂອງຈານຄຳ ເກືອບຕາຍຂ້ອຍນະ ໄດ້ຢູ່ ກໍໄດ້ຢູ່ລ້ານປາຍເນາະ ເກືອບ 2 ລ້ານເດ້ ເກືອບສອງ ເອີ ເກືອບ 2 ລ້ານເລີຍ. ຖ້າອອກມາໄກກໍໄດ້ເງິນກັນລະ 2-3 ລ້ານ ກໍຖືວ່າດີແລ້ວເນາະ. ຕະຫຼາດມື້ນີ້ຄົນໃດທີ່ເຂົ້າໜ້າຈະງາມເລີຍ ເພາະວ່າຂ້ອຍເຂົ້າມາກໍຖືກຊ່ວງທີ່ຕະຫຼາດມັນໂອເຄ. ສະນັ້ນການທີ່ທຸກຄົນຈະຫາເງິນແບບນີ້ໄດ້ເນາະ ທຸກຄົນຕ້ອງສຶກສາກັບຜູ້ທີ່ມີປະສົບການ ແລະ ເນັ້ນໃນການທີ່ເອົາບົດຮຽນເປັນສ່ວນຫຼາຍ ແລ້ວກະໄປເອົາເດໂມທົດລອງກ່ອນ ຈຶ່ງເອົາເງິນຈິງເຂົ້າມາເທຣດເນາະ. ມື້ນີ້ກໍໜ້າຈະພໍສ່ຳນີ້ລະ ເພາະວ່າໄດ້ກຳໄລຫຼາຍລະ ເກັບບໍ່ຫຼາຍເນາະ ເປົ້າໝາຍມື້ໜຶ່ງກະປະມານ 200 ກໍຖືວ່າພໍແລ້ວເນາະ ໃນການວິເຄາະຂອງເຮົາ ແລະ ເກັບກຳໄລເປົ້າໝາຍທີ່ເຮົາຕັ້ງໄວ້. ສະນັ້ນຄົນໃດທີ່ເທຣດແລ້ວມີກຳໄລກໍຄືແນະນຳໃຫ້ຢຸດເນາະ ຕາມເປົ້າໝາຍຕົວເອງ.